ກັບຂຶ້ນມາອີກ ຊ່ວງທີສາມຂອງລາຍການເນາະ. ແສງລະວອນກໍພະຍາຍາມຊິສັນຫາວ່າເຮັດຈັ່ງໃດລາຍການຂອງພວກເຮົາຊິໄດ້ມີເນື້ອຫາສາລະຂຶ້ນມາ ກໍເລີຍວ່າ ມາຮອດຊ່ວງທີສາມນີ້ ພວກເຮົາກໍເລີຍຕົກລົງກັນວ່າເປັນຊ່ວງແຮງບັນດານໃຈເນາະ. ພາສາອາເມລິກາເພິ່ນກໍວ່າ inspiration ເນາະ ໝາຍເຖິງວ່າໃຫ້ກຳລັງໃຈແກ່ທຸກຄົນ ໂດຍສະເພາະຂ້ານ້ອຍເອງ. ຂ້ານ້ອຍເອງກໍຕ້ອງການກຳລັງໃຈຫຼາຍເຕີບ ສ່ວນຊິເຮັດລາຍການສາວອນທີວີທອກໂຊນີ້ໃຫ້ກ້າວໄປທາງໜ້າໄດ້ເນາະ ເຮົາກໍຕ້ອງໄດ້ມີແຮງບັນດານໃຈ ແຮງບັນດານໃຈໃຫ້ໂຕເອງ ແລ້ວກໍຢາກເຜື່ອແຜ່ໃຫ້ພີ່ໃຫ້ນ້ອງທາງບ້ານເນາະ. ຖ້າຫາກວ່າທ່ານໃດທີ່ກຳລັງເຮັດອັນໃດກໍຕາມ ອາດຊິພົບຄວາມຫຍຸ້ງຍາກ ຫຼືວ່າອັນໃດກໍແລ້ວແຕ່ ພີ່ນ້ອງບໍ່ຕ້ອງທໍ້ຖອຍໃຈເນາະ. ຄິດວ່າຫຼາຍຄົນກໍກຳລັງພະຍາຍາມຄືກັນ, ຫຼາຍຄົນກໍມີບັນຫາຄືກັນ, ທຸກຄົນກໍມີບັນຫາ. ສະນັ້ນເຮົາລະມາໃຫ້ກຳລັງໃຈກັນເນາະ. ອັນນີ້ຈາກທາງລາຍການຂອງພວກເຮົາ, ມື້ນີ້ພວກເຮົາຊິໄດ້ຍົກເລື່ອງຂອງແຮງບັນດານໃຈມາຈາກທ່ານ ເຮນຣີ ຟອດ ເນາະ. ທ່ານ ເຮນຣີ ຟອດ ນີ້ເພິ່ນເປັນ founder ຂອງ ຄັນຊິເວົ້າແລ້ວເປັນຜູ້ກໍ່ຕັ້ງບໍລິສັດລົດຟອດເນາະ, ລົດຟອດມໍເຕີ. ເພິ່ນກໍຖືວ່າເປັນລົດທີ່ວ່າທັນສະໄໝ ແລ້ວກະເປັນລົດທີ່ວ່າເພິ່ນເກັ່ງເລື່ອງລົດທຣັກເນາະ. ຖ້າຫາກວ່າເວົ້າເລື່ອງລົດທຣັກແລ້ວ ລົດ V8 ບໍ່ ເປັນແນວໃດຊີ້ ລະແມ່ນລົດຟອດ. ເພິ່ນກະບໍ່ແມ່ນວ່າໂຄສະນາໃຫ້ເພິ່ນ ອັນນີ້ເຮົາເວົ້າເລື່ອງ ເຮົາເລົ່າເລື່ອງເພິ່ນຊື່ໆ ບໍ່ໄດ້ຊ່ອຍໂຄສະນາ, ຂ້ານ້ອຍກໍບໍ່ໄດ້ເງິນອີ່ຫຍັງນຳເພິ່ນເດີ ຢ່າເຂົ້າໃຈຜິດ. ອັນນີ້ຍົກເລື່ອງຂອງເພິ່ນຂຶ້ນມາເປັນຕົວຢ່າງຊື່ໆ ຂ້ານ້ອຍວ່າເພິ່ນປະສົບຜົນສຳເລັດໄດ້ແນວໃດວ່າຊັ້ນຊະ. ຂ້ານ້ອຍໄດ້ອ່ານແລ້ວ ຂ້ານ້ອຍກໍຮູ້ສຶກວ່າ ໂອ້ ໂອເຄ ໜ້າຊິເອົາມາເວົ້າສູ່ກັນຟັງ ເປັນແຮງບັນດານໃຈໃນຊ່ວງທີສາມນີ້ເນາະ ຂ້ານ້ອຍເນາະ. ອັນນີ້ເຮົາມາເບິ່ງວ່າປະຫວັດຂອງເພິ່ນເປັນແນວໃດເນາະ. ຂ້ານ້ອຍຊິເລົ່ານ້ອຍໆ ຂ້ານ້ອຍກໍບໍ່ໄດ້ຮູ້ຫຼາຍດອກ ຮູ້ໜ້ອຍດຽວ ຈາກອັນອ່ານມາໃນປຶ້ມເນາະ. ທ່ານ ເຮນຣີ ຟອດ ນີ້ ເພິ່ນເກີດວັນທີ 30 ເດືອນຈຸລາຍ ປີ 1863 ແລ້ວເພິ່ນໄດ້ເສຍຊີວິດແມ່ນວັນທີ 7 ເດືອນເອໂປຣ 1947 ເນາະ. ເພິ່ນວ່າປີ 2018 ນີ້ ລວມຊັບສິນທັງເບິດຂອງເພິ່ນນີ້ແມ່ນປະມານ 200 billion ຂ້ານ້ອຍ ບໍ່ແມ່ນ million ໃດ billion. So ເພິ່ນຊິເປັນ ປີ 2018 ນີ້ ເພິ່ນເປັນອັນດັບຫ້າ ຄົນທີ່ວ່າຮັ່ງມີທີ່ສຸດຂອງໂລກເນາະ. ອັນນັ້ນແມ່ນທ່ານ ເຮນຣີ ຟອດ ລະເພິ່ນ ຄວາມເປັນໄປເປັນມາແນວໃດ ອັນນີ້ຂ້ານ້ອຍສົນໃຈກໍຊິໄດ້ຍົກຂຶ້ນມາເວົ້ານີ້ ເພາະວ່າທ່ານ ເຮນຣີ ຟອດ ນີ້ ພໍ່ຂອງເພິ່ນ ເພິ່ນກໍເປັນ immigrant ຄືກັນກັບພວກເຮົານີ້ແຫຼະ ຂ້ານ້ອຍ. Immigrant ແມ່ນອົບພະຍົບເນາະ. ເພິ່ນເປັນຄົນ ຖ້າຂ້ານ້ອຍຈື່ບໍ່ຜິດແມ່ນເປັນຄົນຊາວຢິວບໍ ມີຫຍັງ ຄົນ Jewish ຫັ້ນນະ ຍ້າຍມາຈາກຕ່າງປະເທດຄືກັນ ແລ້ວກໍມາຢູ່ອາເມລິກາເນາະ. ເພິ່ນກໍເປັນຊາວຟາມ ພໍ່ເພິ່ນນັ້ນກໍເຮັດຟາມ ເຮັດສວນ ປູກມັນຝຣັ່ງ ປູກອີ່ຫຍັງນີ້ແຫຼະ ຂ້ານ້ອຍ ສະໄໝແຕ່ກີ້ເນາະ ປີ 1800 ກໍຖືວ່າເປັນຄອບຄົວທີ່ວ່າມັ່ງຄັ່ງສົມບູນເຕີບເນາະ ແຕ່ວ່າໄປໃນທາງຟາມ. ແລ້ວບັດນີ້ທ່ານ ເຮນຣີ ຟອດ ນີ້ ເພິ່ນບໍ່ມັກເຮັດຟາມ ເພິ່ນຢາກໜີ ຢາກໜີຈາກຄອບຄົວ ວ່າເພິ່ນມີຄວາມຄິດຂອງເພິ່ນເອງ ເພິ່ນຮູ້ວ່າເພິ່ນຢາກເຮັດຫຍັງ ເພິ່ນຢາກເປັນຫຍັງ ເພິ່ນກໍເລີຍໜີຈາກຄອບຄົວ ໄປຫາປະສົບການຊີວິດໂຕເອງວ່າຊັ້ນຊະ. ບັດນີ້ຫຼັງຈາກໄປແລ້ວ ເພິ່ນກະປະສົບ ທີ່ວ່າຈັ່ງໃດ ມໍລະສຸມຊີວິດຢ່າງໃຫຍ່ ເຮັດການສອງຈອບກໍຍັງບໍ່ກຸ້ມວ່າຊັ້ນ ຈ່າຍຄ່າເຊົ່າກໍຍັງບໍ່ພໍ ທັງໄປເຮັດ clean up ແດ່ ເພິ່ນກໍບໍ່ມີປະສົບການເດ້ ແບບວ່າໄວລຸ້ນໃຈຮ້ອນຫັ້ນແຫຼະ ປະມານນັ້ນແຫຼະ. ທັງໄປເຮັດວຽກແດ່ ຫຼາຍອັນຫຼາຍແນວວ່າຊັ້ນຊະ ຂ້ານ້ອຍກໍບໍ່ຈື່ຄັກວ່າໄປເຮັດຫຍັງແດ່ ບໍ່ລອດ ຂ້ານ້ອຍ ໄດ້ກັບຄືນມາຫາພໍ່ຫາແມ່ອີກ ໄດ້ມາຢູ່ຟາມຄືເກົ່າ. ເພິ່ນນີ້ເປັນຄົນມີພອນສະຫວັນໃນການແປງມົງ ຂ້ານ້ອຍ ເພິ່ນເປັນຄົນມັກສ້ອມແປງ ທ່ານ ເຮນຣີ ນີ້ນະ ເພິ່ນມັກແປງ ແບບວ່າສະໄໝແຕ່ກີ້ຕອນເພິ່ນຍັງນ້ອຍຫັ້ນ ເຄື່ອງມືໃນການສ້ອມແປງມົງຂອງເພິ່ນຫັ້ນກະບໍ່ໄດ້ມີແບບຄັກແນ່ວ່າຊັ້ນຊະ. ເພິ່ນຫັ້ນໄປເອົາເຫຼັກຖູເລັບຫັ້ນນະ ຈື່ຕິພີ່ນ້ອງ ເຄີຍເຫັນຕິ ເຫຼັກຖູເລັບທີ່ວ່າມັນມີປາຍແຫຼມໆ ທີ່ວ່າຜູ້ຍິງເຮົາມັກເອົາມາຖູເລັບຖູຫຍັງຫັ້ນນະ ເອົາອັນນັ້ນແຫຼະມາເປັນເຄື່ອງມືໃນການແປງມົງ ແບບວ່າຜູ້ໃດ ໝູ່ຄູ່ຜູ້ໃດ ຄົນຮູ້ຈັກຜູ້ໃດມີບັນຫາເລື່ອງມົງຊັ້ນ ເພິ່ນໄປໄຂເບິ່ງ ເພິ່ນແປງໃຫ້ ແລ້ວກໍແມ່ນໄດ້ເລື່ອງ ແມ່ນເວີກ. ອັນນັ້ນແມ່ນພອນສະຫວັນພິເສດຂອງເພິ່ນ ເປັນຄົນມັກສ້ອມແປງວ່າຊັ້ນຊະ. ຫຼັງຈາກນັ້ນ ຄອບຄົວເພິ່ນກະ ໝູ່ຄູ່ເພິ່ນກະແນະນຳ ເພິ່ນກະຄິດແຫຼະວ່າ ໂອ້ ເຈົ້ານີ້ເປັນຄົນມັກສ້ອມມັກແປງ ເປັນຫຍັງເຈົ້າຄືບໍ່ໄປຮຽນໃຫ້ເກັ່ງທາງດ້ານສ້ອມແປງວ່າຊັ້ນຊະ. ອັນນີ້ ຕອນນີ້ເພິ່ນກະໄດ້ເອົາຄວາມຄິດຄວາມເຫັນຈາກໝູ່ ກະໄປຮຽນເນາະ ຄັນເນາະ ໄປຮຽນສ້ອມແປງ ຮຽນຝ່າຍອີ່ຫຍັງ machine shop ນີ້ແຫຼະ ຮຽນຝ່າຍສ້ອມແປງເລື່ອງເຄື່ອງຈັກແດ່ ເລື່ອງເຄື່ອງຈັກເຄື່ອງຍົນນີ້ແຫຼະ ຂະນ້ອຍກະຮູ້ມາຈັ່ງຊັ້ນເນາະ. ຫຼັງຈາກນັ້ນມາ ຫຼັງຈາກຮຽນຈົບແລ້ວເດ້ ຊັ້ນເພິ່ນກະໄດ້ໄປເຮັດການຢູ່ໂຮງງານອາລູມີນຽມເນາະ ຄັນບ້ານເຮົາກໍຊິວ່າໂຮງງານສັງກະສີຊະ. ແບບວ່າໂຮງງານໂຕນີ້ຫັ້ນ ເຂົາເຈົ້າແບບປະກອບເຮັດສັງກະສີແດ່ ເຮັດອີ່ຫຍັງ ແນວມຸງເຮືອນແດ່ເນາະ ແລ້ວກໍຊິເຮັດເປັນອ່າງ ເປັນອີ່ຫຍັງຫັ້ນແຫຼະ ເປັນແບບທີ່ວ່າເຮົາສາມາດໃຊ້ໃນຊີວິດປະຈຳວັນໄດ້ວ່າຊັ້ນຊະ. ສະໄໝແຕ່ກີ້ອາດຊິເຮັດຄຸແດ່ ເຮັດນັ້ນເຮັດນີ້ແດ່ ປະມານນີ້ແຫຼະ. ແລ້ວບາດນີ້ເພິ່ນນີ້ມີຄວາມຄິດຕ່າງໝູ່ບາດນີ້ ເພິ່ນຄິດວ່າ ໂອ້ ເນາະ ສະໄໝແຕ່ກີ້ບໍ່ໄດ້ມີລົດເດ້ຂະນ້ອຍ ສະໄໝປີ 1800 ປາຍຫັ້ນ ບໍ່ມີລົດ. ເພິ່ນກໍເລີຍວ່າ ມີໄອເດຍ ມີຄວາມຄິດວ່າ ເປັນຫຍັງເຮົາຄືບໍ່ເຮັດລົດມ້າ. ເພິ່ນລະມີຄວາມຄິດ ເພິ່ນໄປເຫັນມ້າແລ່ນ ມັນແກ່ຫຍ້າ ແກ່ຫຍັງ ແກ່ເຄື່ອງວ່າຊັ້ນຊະ. ເພິ່ນລະວ່າ ມີຄວາມຄິດວ່າຢາກເຮັດລົດ ເພິ່ນກໍເລີຍອອກແບບເຮັດລົດມ້າ ແລ້ວໄປສະເໜີທາງໂຮງງານ ໄປສະເໜີທາງຫົວໜ້າທາງຫຍັງ ບໍ່ມີໃຜເຫັນດີຂະນ້ອຍ. ຜູ້ໃດກໍຄິດວ່າ ໂອ້ຍ ມັນໄຮ້ສາລະ ມັນເປັນໄປບໍ່ໄດ້ ມັນຍັງບໍ່ທັນໄດ້ມີໃຜເຮັດນະ ເຈົ້າຜູ້ດຽວ ເຈົ້າເປັນໃຜ ເຈົ້າຊິມາ ຄືວ່າຄວາມຄິດເຈົ້າຊິໄກໝູ່ແທ້ຫັ້ນນະ. ຄວາມໝາຍວ່າບໍ່ມີໃຜເຫັນດີນຳເພິ່ນຈັກຄົນວ່າຊັ້ນຊະ. ເພິ່ນກໍໄວລຸ້ນເນາະ ໄວລຸ້ນໃຈຮ້ອນ ໄວລຸ້ນແບບວ່າ ຂ້ອຍບໍ່ສົນແຫຼະ ເຈົ້າບໍ່ເອົາຄວາມຄິດຂ້ອຍ ຂ້ອຍກໍຊິອອກ. ເພິ່ນອອກ ບາດນີ້ເພິ່ນອອກການແລ້ວໄດ້ປະມານ 10 ມື້ບໍ ມີຫຍັງນີ້ລະ ໂຮງງານໂຕນັ້ນຫັ້ນໂລດ ເອົາຄວາມຄິດທີ່ວ່າເພິ່ນໄປສະເໜີຫັ້ນ ເຮັດລົດມ້າຫັ້ນນະ ໄປຜະລິດເປັນລົດມ້າອອກຂາຍຈຳໜ່າຍ. ອັນນີ້ຫັ້ນແມ່ນເປັນຄວາມຄິດທີ່ວ່າເຮັດໃຫ້ເພິ່ນແບບ ຄ້າຍນະ ຊິວ່າແນວໃດ ແບບວ່າ ບໍ່ຢາກດີໃຈປານໃດວ່າຊັ້ນຊະ ບໍ່ຮູ້ຈັກວ່າຊິໃຊ້ຄຳເວົ້າແບບໃດ. ເພິ່ນກໍເລີຍຄິດວ່າ ໂອ້ ເພິ່ນມາຖືກທາງແລ້ວ ຄວາມຄິດຂອງເພິ່ນສ່ຳນັ້ນຊື່ໆ ເຮົາກໍຍັງສາມາດປ່ຽນແປງເຮັດໃຫ້ຄົນມີລົດມ້າລົດຫຍັງຂີ່ເນາະ ວ່າຊັ້ນຊະ. ເພິ່ນກໍເລີຍມຸ່ງໝັ້ນ ເພິ່ນກໍເລີຍພະຍາຍາມ ບາດນີ້ເພິ່ນກໍພະຍາຍາມຫາວິທີ ເຮັດຈັ່ງໃດຊິອອກແບບ ແລ້ວກະຜະລິດລົດມ້າລົດຫຍັງອອກມາໄດ້. ຫຼັງຈາກນັ້ນເພິ່ນກໍພະຍາຍາມ ເຈົ້າເຮັດລົດມ້າບໍ ເຈົ້າເຮັດລົດມ້າ ເຈົ້າເຮັດໄປ ຂ້ອຍບໍ່ສົນ ຂ້ອຍຊິເຮັດລົດທີ່ວ່າໃຫ້ມັນມີເຄື່ອງຍົນ. ແລ້ວເພິ່ນກໍເລີຍໄດ້ມຸ່ງໝັ້ນຕໍ່ໄປ ຂະນ້ອຍ ເຮັດລົດທີ່ວ່າມີເຄື່ອງໃຊ້ດ້ວຍເຄື່ອງຈັກວ່າຊັ້ນຊະ ເປັນຄັນທຳອິດຂອງປະເທດອາເມລິກາ ເພິ່ນກໍເຮັດອອກມາ. ຫຼັງຈາກນັ້ນກໍປະສົບຜົນສຳເລັດເນາະ ເພິ່ນກໍດີຂຶ້ນມາເລື້ອຍໆ ເລື້ອຍໆ ເລື້ອຍໆ ຈົນວ່າພີ້ແຫຼະພີ່ນ້ອງ ກໍຈົນວ່າຮອດສະໄໝພັດທະນາ ສະໄໝດີຂຶ້ນພີ້ແຫຼະ ສະໄໝບ້ານເມືອງຈະເລີນ ລົດກໍດີຂຶ້ນ ດີຂຶ້ນ ຈົນວ່າມາຮອດເຮັດໃຫ້ເພິ່ນມີຊື່ສຽງຫຼາຍ ກໍແມ່ນຕອນເພິ່ນມາເຮັດລົດ ເພິ່ນເອີ້ນວ່າລົດ V8 ເນາະ ລົດທຣັກທີ່ແບບມີເຄື່ອງຈັກ V8 V8 ຫັ້ນແມ່ນແນວໃດ? ພາສາບ້ານເຮົາວ່າລົດແປດແຮງມ້າເນາະ. ຄວາມຄິດຂອງເພິ່ນວ່າ ຂະໜາດລົດມ້າໂຕດຽວແກ່ລົດຫັ້ນນະ ມັນຍັງໄດ້ໄວສ່ຳນີ້ ລະຖ້າຫາກວ່າມ້າແປດໂຕມາແກ່ລົດ ມັນຊິສ່ຳໃດ? ອັນນີ້ແມ່ນເພິ່ນກໍເລີຍພັດທະນາຂຶ້ນມາ ພັດທະນາຂຶ້ນມາ ຈົນວ່າເຮັດໃຫ້ບໍລິສັດຂອງເພິ່ນ ເຮັດໃຫ້ເພິ່ນຫັ້ນກາຍມາເປັນຜູ້ນຳທາງດ້ານລົດທຣັກເນາະ ລົດທຣັກ ລົດ V8 ວ່າຊັ້ນຊະ. ກໍຄືພີ່ນ້ອງເຮົາເຫັນຫັ້ນແຫຼະ ສ່ວນເພິ່ນຊິໄດ້ປະສົບຜົນສຳເລັດ ເພິ່ນກະຫຼາຍສິ່ງຫຼາຍຢ່າງ ແຕ່ວ່າອັນນີ້ແມ່ນເປັນສະຕໍຣີນ້ອຍໆ ທີ່ຂ້ານ້ອຍໄດ້ຮູ້ມາ ແລ້ວກະມາເລົ່າສູ່ກັນຟັງວ່າ ຈາກທີ່ວ່າຄວາມຄິດນ້ອຍໆຂຶ້ນມາ ແລ້ວເພິ່ນຈົນວ່າມາປະສົບຜົນສຳເລັດເຖິງຂັ້ນໃຫຍ່ປານນັ້ນເນາະ. ທີ່ວ່າສິ່ງທີ່ເຮັດໃຫ້ເພິ່ນປະສົບຜົນສຳເລັດນັ້ນກໍຄືຄວາມມຸ່ງໝັ້ນ, ຄວາມອົດທົນ, ຄວາມພະຍາຍາມຂອງເພິ່ນເນາະ. ແລ້ວອີກເລື່ອງໜຶ່ງກໍແມ່ນທີ່ວ່າເຮັດໃຫ້ເພິ່ນມີຊື່ສຽງຢູ່ອາເມລິການີ້ ກໍແມ່ນເພິ່ນເປັນຄົນທີ່ວ່າກໍ່ຕັ້ງລະບົບ assembly line ຂະນ້ອຍ. ສະໄໝແຕ່ກີ້ແຕ່ກ່ອນ ໂຮງຈັກໂຮງງານ ເພິ່ນຊິເຮັດອັນໃດ ສົມມຸດວ່າ ເວົ້າວ່າໂຮງງານເຮັດລົດຊະ ເພິ່ນກະເຮັດຂຶ້ນມາຄັນໜຶ່ງ ກະເຮັດໃຫ້ມັນແລ້ວເລີຍ, ຜູ້ໃດເຮັດກະຜູ້ນັ້ນເຮັດໃຫ້ມັນແລ້ວ ວ່າຊັ້ນຊະ, ບໍ່ໄດ້ມີລະບົບ assembly line. ບັດນີ້ທ່ານ Henry Ford ນີ້ ເພິ່ນມາເຫັນແລ້ວ ເພິ່ນກະເລີຍສຶກສາ, ເພິ່ນກະເລີຍຄົ້ນຄວ້າ ແລ້ວເພິ່ນວ່າ ໂອ້ ມັນບໍ່ໄດ້, ມັນເຮັດໃຫ້ການນັ້ນຜະລິດນີ້ລ່າຊ້າ. ເພິ່ນກໍເລີຍມາກໍ່ຕັ້ງລະບົບ assembly line. Assembly line ຫັ້ນມັນເວີກແນວໃດພີ່ນ້ອງ? ຄວາມໝາຍວ່າ ສົມມຸດວ່າຍົກຕົວຢ່າງຊະເນາະ, ອັນໂຮງງານເຮັດລົດເນາະ, ອັນ assembly line ເພິ່ນກໍຊິມີ ສົມມຸດວ່າໃນ line ນີ້ ສົມມຸດວ່າໃນລົດຄັນນີ້ມີປະມານ 10 ຢ່າງຊິ້ນສ່ວນທີ່ວ່າຊິເຮັດເນາະ, ເພິ່ນກໍຊິໄດ້ເຮັດ 10 line. ສົມມຸດວ່າ line ທຳອິດ ເຮົາກໍເຮັດໂຕລົດເນາະ, line ທີສອງກໍເຮັດປະຕູ, line ທີສາມເພິ່ນອາດຊິໃສ່ແວ່ນຊະ, line ທີສີ່ເພິ່ນອາດຊິໃສ່ຫຼັງຄາມຸງລົດວ່າຊັ້ນຊະ. ອັນນີ້ໃຫ້ແມ່ນລະບົບ assembly line ເປັນແນວນັ້ນ, ໝາຍເຖິງວ່າໃຫ້ບຸກຄົນຜູ້ໃດຜູ້ໜຶ່ງຕັ້ງໃຈເຮັດສິ່ງນັ້ນສິ່ງດຽວ, ບໍ່ໃຫ້ວ່າໃຫ້ອັນໃດເຮັດເບິດສູ່ອັນສູ່ແນວຊີ້ນະ. ແຕ່ລະຄົນເຮັດໜ້າທີ່ຂອງໃຜຂອງລາວໄປເຮັດ ແລ້ວວຽກມັນຊິອອກມາດີ ເພິ່ນວ່າຈັ່ງຊັ້ນ. ອັນນັ້ນແມ່ນເພິ່ນເປັນບຸກຄົນທຳອິດທີ່ວ່າກໍ່ຕັ້ງເນາະ ລະບົບ assembly line ວ່າຊັ້ນຊະ. ຫຼັງຈາກນັ້ນກະມີຫຼາຍໂຮງຈັກໂຮງງານໄດ້ນຳເອົາໄອເດຍໂຕນີ້ໄປໃຊ້ເນາະ, ໂດຍສະເພາະກະຄືບ້ານເຮົາເຫັນຫຼາຍກະຄືໂຮງງານຕັດຫຍິບເນາະ, ໂຮງງານຕັດຫຍິບບ້ານເຮົາ ໂດຍສະເພາະຢູ່ເມືອງລາວ ພວກເຮົາກໍເຄີຍເຫັນເນາະ, ເພິ່ນລາຍໜຶ່ງເພິ່ນຊິໃສ່ແຂນ, ລາຍສອງເພິ່ນຊິໃສ່ກະດຸມບໍ, ລາຍສາມເພິ່ນອາດຊິໃສ່ຄໍ ໃສ່ຫຍັງແບບຊີ້ນະ. ອັນນັ້ນແມ່ນລະບົບ assembly line ເກີດຂຶ້ນ ອັນນະ ໃຫ້ລະບົບໂຮງຈັກໂຮງງານເພິ່ນໄດ້ໃຊ້ເນາະ. ບໍ່ມີແຕ່ວ່າໂຮງຈັກໂຮງງານໃດ ດຽວນີ້ເພິ່ນກໍໃຊ້ລະບົບ assembly line ເບິດ. ອັນນັ້ນເປັນລະບົບ assembly line ທີ່ວ່າໄດ້ມາຈາກທ່ານ Henry Ford ເນາະ, ເພິ່ນເປັນຄົນກໍ່ຕັ້ງລະບົບ assembly line ຜູ້ທຳອິດ. ອັນນັ້ນແມ່ນເພິ່ນປີໃດນີ້? ອັນນະ ປີ 1913 December ວັນທີ 1 ເນາະ, ເດືອນ 12 ວັນທີ 1 1913. ອັນນັ້ນແມ່ນເພິ່ນເປັນຄົນທີ່ວ່າເບິດປະເທດ ເບິດຜູ້ຄົນທີ່ວ່າໄດ້ ຊິວ່າຈັ່ງໃດ ໃຫ້ອັນນະ ຍົກຍ້ອງເພິ່ນໃນລະບົບ assembly line ນີ້ ວ່າເພິ່ນເປັນຄົນກໍ່ຕັ້ງ ເປັນຄົນທີ່ວ່າອັນນະ ນຳພາລະບົບໂຮງຈັກໂຮງງານ ໃຫ້ການຜະລິດມັນໄວຂຶ້ນ ຍ້ອນໃຊ້ລະບົບ assembly line ຈາກທ່ານ Henry Ford ເນາະ. ແລະຄຳເວົ້າຂອງເພິ່ນທີ່ຂ້ານ້ອຍອັນນະ ຢາກນຳມາສະເໜີມື້ນີ້ຊະ, ຄຳເວົ້າທີ່ວ່າເພິ່ນເວົ້ານີ້ ກໍຄືວ່າເວົ້າເປັນພາສາລາວເຮົາເນາະ, ແປເປັນພາສາລາວເຮົາ ເພິ່ນວ່າຈັ່ງຊີ້ວ່າ ຖ້າຫາກວ່າທ່ານໃດກຳລັງເຮັດສິ່ງໃດກໍຕາມ, ມີຄົນທີ່ບໍ່ເຫັນດີນຳ, ມີຄົນທີ່ກຳລັງຕໍ່ຕ້ານທ່ານໃນສິ່ງທີ່ວ່າທ່ານຢາກເຮັດຫັ້ນນະ, ບໍ່ໃຫ້ໃສ່ໃຈຂະນ້ອຍ, ບໍ່ໃຫ້ວ່າອັນນະ ບໍ່ໃຫ້ໄປຄິດນ້ອຍໃຈ. ມີແຕ່ວ່າໃຫ້ຄິດສິ່ງດຽວວ່າ ເຄື່ອງບິນທີ່ວ່າມັນບິນຂຶ້ນເທິງຟ້າໄດ້ສູງສຸດ ຍ້ອນວ່າມັນບິນຕໍ່ຕ້ານກັບທິດຂອງລົມ, ມັນບໍ່ໄດ້ບິນໄປຕາມທິດຂອງລົມ. ເພິ່ນວ່າຈັ່ງຊັ້ນ. ຄວາມໝາຍກໍວ່າ ຖ້າຫາກວ່າທ່ານມີຄວາມຄິດ ມີໄອເດຍ ຢາກເຮັດອັນໃດກໍຕາມ ບໍ່ໃຫ້ທໍ້ຖອຍ. ບໍ່ແມ່ນວ່າ ໂອ້ຍ ຢາກເຮັດອັນນີ້ ຢາກເຮັດອັນນັ້ນ ແຕ່ວ່າບໍ່ມີໃຜເຫັນດີນຳ ແລ້ວຊິເຊົາ ຊິໄປເອົາແຕ່ຄວາມຄິດຂອງໝູ່ມາໃຊ້. ຖ້າແຕ່ວ່າໝູ່ເຫັນດີບໍ່ ຈັ່ງຄ່ອຍໃຊ້ ຈັ່ງຄ່ອຍເຮັດ. ອັນນັ້ນເຮົາກະຊິບໍ່ເກີດຈັກເທື່ອ ເຮົາເຮັດອັນໃດກໍຕາມເນາະ. ອັນ ກະສົມທຽບໃສ່ຂ້ານ້ອຍນີ້ແຫຼະ. ກ່ອນຂ້ານ້ອຍຊິມັກຄຳນີ້ກໍຄືວ່າ ສົມມຸດວ່າຂ້ານ້ອຍຊິມາເຮັດລາຍການອັນທອກໂຊນີ້ຊະ, ມີຫຼາຍຄົນກໍວ່າ ໂອ້ ມັນຊິເກີດບໍ່ ປະສົບການກໍບໍ່ມີ ອັນໃດກໍບໍ່ພຽບບໍ່ພ້ອມວ່າຊັ້ນຊະ. ວ່າຂ້ານ້ອຍວ່າ ຖ້າບໍ່ເຮັດໃນຊ່ວງນີ້ ຈັກໜ່ອຍອາຍຸແກ່ກວ່ານີ້ແລ້ວ ມັນຊິເບິດໂອກາດ. ຂ້ານ້ອຍກໍເລີຍວ່າ ໃນມາລົມກັບທີມງານວ່າ ເຮັດກໍເຮັດ ອັນຮອດໃສບໍ່ຮູ້ ແຕ່ວ່າຄວາມຕັ້ງໃຈວ່າ ເຮົາຢາກເຮັດ ເຮົາກໍເລີຍພາກັນເຮັດເນາະ. ແຕ່ວ່າຄັນຊິໂດ່ງຊິດັງໄດ້ ລາຍການຊິ ເປັນທີ່ຮູ້ຈັກຈັ່ງໃດກໍຕາມ ກໍຂຶ້ນນຳທ່ານຜູ້ຊົມເນາະ. ຖ້າທ່ານຜູ້ຊົມເຫັນໃຈ ທ່ານຜູ້ຊົມມັກ ຫຼືວ່າແນວໃດກໍແລ້ວແຕ່ ຊ່ວຍຄອມເມັນ ແລ້ວກໍຊ່ວຍສະໜັບສະໜູນເນາະ. ມີຫຍັງກໍມາເວົ້າມາລົມກັນ. ພັກເບຣກຈັກໜ່ອຍຂະນ້ອຍ ແລ້ວມາພົບກັນອີກຊ່ວງຕໍ່ໄປ ຊ່ວງທີສີ່ ຊ່ວງສຸດທ້າຍຂອງລາຍການເນາະ.